FC ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດເນາະ. ເອົາ ມື້ນີ້ກະທາງນ້ອງພູນກະໄດ້ມາເຕົາຖ່ານເນາະ ແຕ່ວ່າຝົນຍັງຕົກຢູ່ເລີຍເນາະ ຊິກອງຟືນ ກອງຟືນກໍບໍ່ໄດ້ພໍ່ແມ່ພີ່ນ້ອງ. ໂອ້ ເວົ້າລີ້ນພັນກັນເລີຍ ມັນກອງຟືນບໍ່ໄດ້ ຝົນຕົກ. ດຽວເຮົາຊິມາເອົາໂຊລາເຊວຂອງແມ່ເຖົ້ານີ້ລົງເນາະພໍ່ແມ່ພີ່ນ້ອງ. ແຕ່ວ່າຂອງລາວກໍມັນບໍ່ມີດອກໄຟຫຍັງແລ້ວ ຕອນແລກວ່າແມ່ເຖົ້າວ່າຊິປະແລ້ວ ແຕ່ລາວໃຫ້ນ້ອງທົງມາປົດໃຫ້ເນາະ ແລ້ວນ້ອງທົງກໍຊິປົດໃຫ້ເນາະ. ແມ່ນ. ເຮົາມາລັອກປະຕູໄວ້ ຢ້ານໄກ່ຢ້ານຂຶ້ນເນາະ. ຊື້ກຸນແຈມາລັອກຄັກແນ່ເນາະ. ແມ່ນ ເຮົາຍັງບໍ່ໄດ້ມາຢູ່ ເພາະວ່າຝົນຕົກຊ່ວງນີ້. ໂອ້ ປາໂທ ແປນເລີຍເນາະ ແປນເນາະ ປາໂທ ສະອາດເລີຍເນາະ. ເຮົາມາທຳຄວາມສະອາດ ສະອາດສະອ້າງເລີຍພຸ້ນ. ອ້າຍທົງກຳລັງຊິເອົາໂຊລາເຊວລົງໃຫ້ແມ່ເຖົ້າເນາະ. ຕອນແລກເພິ່ນວ່າເພິ່ນຊິບໍ່ເອົາລົງເນາະ ເພາະວ່າມັນຕາຍແລ້ວ ແຕ່ບາດນີ້ເພິ່ນກໍເລີຍເອົາລົງເນາະ ກໍເລີຍຊິມາເອົາລົງໃຫ້ເພິ່ນ ເອົາລົງໃຫ້ແມ່ເຖົ້າເພິ່ນແປງເອົາ. ແມ່ນ. ເພາະວ່າລາວຊິແປງເອົາ ບໍ່ຮູ້ວ່າຊິແປງຈັ່ງໃດ ກໍແລ້ວແຕ່ເພິ່ນແຫຼະເນາະ ເອົາລົງໃຫ້ເພິ່ນແລ້ວກໍແລ້ວຂອງເພິ່ນ. ອັນໃດເປັນຂອງເພິ່ນເຮົາກໍເອົາລົງໃຫ້ເພິ່ນ. ຝົນຕົກທຸກມື້ເນາະ ໄປໃສກໍບໍ່ໄດ້ ມາເຕົາຖ່ານກະໃສ່ເສື້ອກັນຝົນມາເນາະ ທີ່ທາງຍາຍຊຳເພິ່ນຝາກມາໃຫ້ເນາະ. ເຕົາຖ່ານປ້ານາງກໍຈູດເນາະ ເພາະວ່າເພິ່ນກອງແຕ່ດົນລະ. ໂຮງປ້າບົນກໍຍັງບໍ່ໄດ້ກອງ ຍັງບໍ່ໄດ້ອັນນັ້ນເນາະ ຍັງບໍ່ໄດ້ລຽນຄາງ. ໂຮງນ້ອງສາກະຍັງບໍ່ໄດ້ກອງ ຍັງບໍ່ໄດ້ລຽນຄາງເນາະ ເພາະວ່າຝົນຕົກເຮັດຫຍັງກໍຍາກ. ພຸ້ນ ອ້າຍທົງເພິ່ນເອົາລົງລະ ປາໂທ ງ່າຍແຮງເນາະ. ເຈົ້າກໍເອົາລົງງ່າຍແທ້ ອ້າຍທົງ ເຂົາບໍ່ໄດ້ຜູກໄວ້ນະ. ເຂົາແກ່ແລ້ວ ເຂົາແກ່ເລີຍ ເຂົາປົດອອກບໍ່ໄດ້ ເພາະວ່າເຮົາລັອກປະຕູໄວ້ ແລ້ວເຂົາບໍ່ໄດ້ເຂົ້າໄປ. ນີ້ເນາະ ໂຊລາເຊວກໍຍັງໃໝ່ຢູ່ເນາະ ຄັນວ່າແປງໄດ້ກໍຄືຊິໄດ້ເນາະ. ແມ່ນ ເອົາໄປໃຫ້ເພິ່ນແປງເອົາເອງເນາະ. ເອົາໄປໃຫ້ແມ່ເຖົ້າເນາະ ໃຫ້ທາງອ້າຍທົງເອົາໄປໃຫ້ແມ່ເຖົ້າ. ແມ່ເຖົ້າ ອ່ະ ໂຊລາເຊວເຈົ້າ. ໂອ້ ແມ່ເຖົ້າເຮັດຫຍັງຢູ່ເດ້ເນາະ? ເອົາ ສະບາຍດີແມ່ເຖົ້າ. ໂອ້ ບໍ່ໄດ້ໄປໃສແລ້ວເນາະ ຝົນຕົກແບບນີ້. ຝົນຕົກກໍບໍ່ໄດ້ໄປໃສ ເຮັດຫຍັງກິນຊະ? ໄປຫາໜໍ່ໄມ້ມາ. ໄປຫາໜໍ່ໄມ້ໄລ່ນະ. ໄປຂາຍ ໄປຂາຍເທົ່າໃດ ເງິນ 30. ໄປເລາະຂາຍແຖວນີ້ນະ. ເລາະຂາຍແຖວນີ້. ປາໂທ ແຂ່ງຄົນໄປເຈົ້າກະ ແຂ່ງຄົນໄປ. ເພິ່ນກໍຊ່ອຍແມ່ເຖົ້າແຫຼະເນາະ ສ່ວນຫຼາຍກໍມັນກໍຍາກຜູ້ຊື້ແຫຼະ ໜໍ່ໄມ້ກໍນະ ເຮົາຫາໄດ້ບໍ່ຫຼາຍກໍບໍ່ໄດ້ເຮັດຫຍັງເລີຍ ເຮົາກໍໄດ້ແຕ່ແກງກິນຢູ່ໃນເຮືອນນັ້ນແຫຼະ. ແມ່ນ ຝົນຕົກ ກອງຟືນກໍບໍ່ໄດ້ເນາະ ຝົນຕົກ ເຂົ້າປ່າຕັດຟືນກໍຍາກ ຝົນຕົກ. ສ່ວນເຮົາກໍຄືກັນ ຈັກຊິເຮັດຫຍັງ ຝົນຕົກໄປໃສກໍຍາກ. ຈັກເຮັດແນວໃດ ລູກຫຼານກໍບໍ່ມີເງິນບໍ່ມີຄຳແລ້ວແມ່ເຖົ້າ. ແມ່ ອັນນີ້ມັນຍັງໃຊ້ໄດ້ຢູ່ບໍ່ແມ່ເຖົ້າ? ອ້າຍທົງເອົາລົງໃຫ້ທາງແມ່ເຖົ້າເນາະ ຫຼືວ່າມັນເປັນນຳສາຍໄຟມັນຂາດບໍ່ນີ້? ເດ້ນີ້ ສາຍໄຟມັນຂາດນະອ້າຍທົງ. ແມ່ນນະອ້າຍທົງ? ບໍ່ ມັນຍັງບໍ່ໄດ້ຂາດ ມັນແຄ່ມີຫຍັງກັດມັນຊື່ໆ ມັນຫ້ຽນໄປໜ້ອຍດຽວ. ອັນນີ້ນະ ບັກທຶນແລ້ວເອົາລົງເຮີ. ມັນມີຫີນດອກໄຟເຮັດໄດ້ເພິ່ນມາຊ່ວຍ. ດອກໄຜ່ເຮົາຮອດບໍ່ເຫັນຊ້ຳໃນເທິງເຮືອນ. ຢູ່ຫັ້ນແຫຼະ ຈັກໄປຊື່. ໂອເຄ ໄປກ່ອນເດີບັດນີ້ ຝົນຕົກແຍະໆ ມື້ນີ້ກໍມາເອົາໂຊລາເຊວອອກໃຫ້ເຂົາ. ຮະ? ກໍ່ຫຍັງ? ຍັງ ກອງພື້ນນີ້ຍັງບໍ່ໄດ້ກອງຫຍັງເລີຍ ຝົນຕົກ ບໍ່ໄດ້ກອງຫຍັງ. ດຽວໄປເບິ່ງກອງພື້ນເຮົາກ່ອນ. ແມ່ນ. ມື້ນີ້ເຮົາຊິມາເອົາຖ່ານເມືອເບິດເລີຍມື້ນີ້. ໄປຫຼອກຕູ້ເຮືອນໄວ້ກ່ອນບໍ່? ມາ ໂອ້ ເຕົາຖ່ານປ້ານາງກໍ ປ້ານາງຈູດ ປ້າໂທ້ ລາວຈູດໄດ້ຫຼາຍມື້ແລ້ວ. ໄປເບິ່ງໂດຍທົ່ງ ຢ້ານມີດອກໄຜ່ແມ່ເຖົ້າ ໄປເບິ່ງຄັກໆດູ. ດອກໄຜ່ມັນກໍເຫັນມັນຫ້ອຍ ລາວວ່າດອກໄຜ່ລາວຫ້ອຍໄວ້ເດ້. ຫ້ອຍໄວ້ມັນຄືບໍ່ເຫັນ ບໍ່ແມ່ນເອົາໄປຈູດໄຟ. ອັນນີ້ກໍຕີນຕິບເຂົ້າ ດອກໄຜ່ແມ່ເຖົ້າກໍບໍ່ເຫັນເນາະ. ກໍຊິປະມານນີ້ເນາະ ຫຼັງຈາກເຮົາທຳຄວາມສະອາດແລ້ວເນາະ ເຮົາກໍຍັງບໍ່ໄດ້ມາຢູ່ເນາະ ເພາະວ່າຍັງບໍ່ໄດ້ເອົາເຄື່ອງຂອງມາໃສ່ເນາະ ເພາະວ່າຊ່ວງນີ້ກໍຝົນຕົກ ຫົນທາງກໍຈົນແດງເນາະ ຝົນຕົກທຸກມື້ຊ່ວງນີ້ ເຮັດຫຍັງກໍຍາກເນາະ. ທາງນ້ອງສາກໍບໍ່ໄດ້ຖ່າຍຄລິບສອງມື້ເລີຍເນາະ. ໄປທົ່ງ ໄປຍ່າງເບິ່ງກອງຟືນປະ. ປະ ທາງນ້ອງສາກໍຊິພາຍ່າງໄປເບິ່ງເນາະ. ໄອ້ທົ່ງຍັງລັອກຕູບເນາະ. ໂອ້ ເຕົາຖ່ານປ້ານາງ ໄໝ້ເກືອບຮອດເຄິ່ງແລ້ວຂອງປ້ານາງກໍ ອັນນີ້ກໍຊິເປັນຂອງລູກປ້ານາງເນາະ ກໍຍັງບໍ່ໄດ້ທັນກອງຄືກັນ. ໂອ້ ປ້ານາງລາວອັນກອງແຕ່ດົນແລ້ວ ເບິ່ງລາວ ແມ່ນ ແຕ່ດົນແລ້ວ. ຂອງປ້ານາງເພິ່ນກອງແຕ່ດົນເນາະ ເພິ່ນກອງແລ້ວແຕ່ຕອນທາງນ້ອງສາຂວດຖ່ານແລ້ວເນາະ ພໍດີເພິ່ນຈູດເນາະ ທາງນ້ອງສາຂວດຖ່ານແລ້ວເບິດກະ ໂອ້ ອັນນີ້ກໍຊິເປັນກອງຟືນແມ່ເຖົ້າເນາະ ທາງແມ່ເຖົ້າເພິ່ນກໍກອງໄດ້ຫຼາຍມື້ແລ້ວແຫຼະ ອັນນີ້ຮະ. ໂອ້ ໄມ້ຫຍັງໄອ້ທົ່ງອັນນີ້? ຈັກໄມ້ຫຍັງ ຂ້ອຍກໍບໍ່ຮູ້ຄືກັນ. ນ້ຳໜອງເຕັມເລີຍເນາະ. ຝົນຕົກມາແບບນີ້ກໍຍາກຄືກັນແຫຼະນີ້ກໍນະ. ຂອງປ້າບຸນກໍຍັງບໍ່ໄດ້ກອງຫຍັງເລີຍ. ບໍ່ມີໃຜກອງເລີຍນະ ຝົນຕົກແບບນີ້. ແມ່ນ ຝົນຕົກກໍບໍ່ມີຜູ້ໃດກອງຟືນເນາະ. ອັນນີ້ກໍຊິເປັນຟືນທາງນ້ອງສາເນາະ. ຖ່ານສອບໜຶ່ງເນາະ ນີ້ກໍຊິໃຫ້ໄອ້ທົ່ງເອົາເມືອດັງເນາະ. ເກັບໄວ້ເລີຍໄອ້ທົ່ງ ຜ້າຢາງ. ໂອ້ ເພິ່ນເອົາຖ່ານໄປຂາຍເລີຍເນາະ. ເອົາຖ່ານໃຫ້ປ້າບຸນ ມື້ນະເຮົາກໍຍັງບໍ່ໄດ້ມາເລີຍ. ແມ່ນ ເພາະວ່າຝົນຕົກຢູ່ເຮືອນ ຫົນທາງກໍຍາກ. ເອົາໄປພາດມ້ຽນຢູ່ກອງຟືນນີ້ທົ່ງ. ເອົາມາແບໄວ້ນີ້ກໍມັນເປື້ອນ. ແມ່ນ ມັນເປື້ອນ ເອົາແບໄວ້ກ່ອນ. ຟືນເຮົາຖ້າສີ່ກອງເລີຍ ກະມັນຍັງບໍ່ມີຄາງເນາະ ເພາະວ່າທີ່ເຮົາຕັດມາມື້ນະກະອັນນັ້ນເນາະ ມັນອ່ອນເນາະ ໄມ້ເນື້ອອ່ອນໂຕທີ່ເຮົາຕັດມານີ້. ອັນນີ້ກໍຊິເປັນໄມ້ເຄັ່ງເບິດເລີຍເນາະ ໄມ້ເນື້ອອ່ອນໂລດດຽວເນາະ ແບບໄມ້ໃຫຍ່ ມັນຍັງບໍ່ມີຄາງນະ ໄມ້ເຄັ່ງເບິດເລີຍຂອງເຮົາບັດນີ້. ເຮົາຕ້ອງເອົາຫຍັງມາຕັດໃນນີ້ນະ ເອົາຈັກພຸ້ນແຫຼະຕັດນີ້. ແມ່ນ ເອົາຈັກຕັດ. ອັນນີ້ກໍຊິເປັນຂອງປ້າບົນໜ້ອຍທົ່ງ. ໂອ້ ຂອງປ້າບົນລາວກໍ ຍັງບໍ່ທັນກອງຄືກັນ ຫາກະວາງຄາງໄວ້ ປະຄາງໄວ້ກ່ອນ. ແມ່ນ ປະຄາງໄວ້ຂອງປ້າບົນກະ ຍໍເອົາຖ່ານແມ່ທົ່ງ. ຍໍຖ່ານເມືອເລີຍບໍ່ເຮົາ? ແມ່ນ ຝົນຕົກເດ້ ຝົນແຍະໆເນາະ ຕອນນີ້ກໍພາກັນແຂ່ງຝົນຢູ່. ໂອ້ ອັນນີ້ກໍຊິເປັນຂອງນ້ອງສາເນາະ ໄມ້ໂຕນີ້ກໍເປັນໄມ້ເຄັ່ງ. ໄປ ເຮົາເອົາເມືອເລີຍ ເຮົາເອົາເມືອແຫຼະສອບໜຶ່ງ. ໜັກເຕີບບໍ່? ໜັກຢູ່ຄືກັນ. ຫ້ວຍ ມັນເປັນໄມ້ເຄັ່ງເນາະ ມັນໜັກແຫຼະ ໄມ້ເຄັ່ງຈົນເບິດ. ໂອ້ ໃຫ້ໂທງຫາມເມືອເນາະ ຫາມໄປໃສ່ລົດຈັກ ອ້າຍໂທງຈົນຫັນໜ້າມາທາງນ້ອງສາວ່າໃຫ້ໂທງຫາມເມືອ. ຝົນຕົກເບິດມື້ຢູ່ ຕົກລຽນໆກັນຢູ່ ຝົນກະ ນີ້ ປ້າໂທ້ ຂອງປ້າບົນເຮັດຫຼັງຄາເລີຍເນາະ. ປ້າ ອ້າຍໂທງ ທາງປ້າບົນເພິ່ນເຮັດຫຼັງຄາເລີຍ ເຮັດຫຼັງຄາບ່ອນຕຽງນັ່ງເນາະ. ປ້າໂທ້ ຄັກແຮງເນາະ ຫຼັງຄານັ້ນ ສັງກະສີ. ເອົາມາຕັ້ງຂຶ້ນຕຽງກ່ອນ ເອົາ ແມ່ນ ແຕ່ໜ້າມັນໄດ້ນີ້ນະ. ແມ່ນ ມີແຕ່ໜ້າມັນທັງນັ້ນ. ເຂົ້າມາກໍຍາກເດ້ ມີແຕ່ຂີ້ຕົມທັງໝົດ ທຸລັກທຸເລຂະໜາດ. ໄປ ຝົນຕົກຢູ່. ດຽວໄປເອົາອັນ ໂອ້ ອ້າຍໂທງໃສ່ເສື້ອກັນຝົນ ທີ່ຍາຍສາມເພິ່ນຝາກມາໃຫ້ເນາະ ສອງໂຕ ຍາມຝົນຕົກກໍພໍໄດ້ໃສ່. ໂອ້ ໜາເປັນໜາເນາະ ອ້າຍໂທງ ເສື້ອກັນຝົນ ຂອງນ້ອງສາສີຟ້າເນາະ. ໂອ້ ປ້າໂທ້ ລ້າງລົດບັກໃໝ່ໆ ມາມື້ນີ້ພຸ້ນ ຂີ້ຕົມແດງເລີຍເນາະ. ປ້າໂທ້ ເອົາດີໆໄດ໋ໂທງ ຂ້ອຍຢ້ານເດ້. ໂອ້ ວ່າແລ້ວ ຟ້າລົມບາດນີ້ແຫຼະ ເອົາດີໆ ໄດ້ບໍ່? ໄດ້ຢູ່. ໄປ ຝົນຕົກສະຕາດລົດຍາກເນາະ. ມື້ນະເຮົາຫາກໍໄປແປງລົດກໍເບິດຫຼາຍແສນເຕີບເນາະ ລົດອ້າຍໂທງ ເພາະວ່າລູກແອວມັນແຕກເນາະ ອີ່ຫຍັງກໍເຂົາເອີ້ນນະ ບີແອວມັນແຕກ ລົດອ້າຍໂທງ ແລະກະອັນນັ້ນມັນແຕກເນາະ ລູກຢາງຢູ່ໃນອັນນັ້ນເນາະ ຢູ່ບ່ອນອັນນັ້ນ ສະເຕີລົດບໍ່ເອີ້ນ ຈັກຢູ່ບ່ອນອີ່ຫຍັງເນາະ ທາງນ້ອງສາກໍບໍ່ຮູ້. ໄປເມືອກັນເລີຍ ແປງລົດໃໝ່ແລ້ວກໍບໍ່ດັງເກິ່ງໆເນາະ ດັງແຕ່ທາງໜ້າ ບີຄໍມັນແຕກເນາະ ເຮົາກໍຕ້ອງຂັບລົດລະມັດລະວັງ ເພາະວ່າບີຄໍມັນແຕກ ລົດອ້າຍໂທງ. ທາງກໍຍາກ. ເອົາດີໆໄດ໋ໂທງ ໂຢ ໂຢ. ໂອ້ ປ້າ ປ້າ ເອີ ອ້າຍໂທງ ກະສອບມັນນັ້ນມັນອີ່ຫຍັງ ດີໆໄດ໋. ໄປເບິ່ງສະພາບທາງ. ແມ່ນ ມາເບິ່ງ ໂອ້ ສະພາບທາງເມືອ ທາງເມືອເຮົາ ປ້າໂທ້ ເປື້ອນແຮງເດ້ນີ້ນະ. ແມ່ນ ມີແຕ່ຂີ້ຕົມສີສົ້ມເລີຍ. ເອົາດີໆເລີຍ ໂທງ ຂ້ອຍຢ້ານໄດ໋ ບອກໃຫ້ໂທງເອົາດີເນາະ ທາງນ້ອງສາຄືຢ້ານແດ່. ຖາມຫຍັງ ຊິໄປໃຫ້ໃຜ? ຮະ? ຖາມ ເອົາໄປໃຫ້ໃຜກໍໄດ້ ເອົາໄປໃຫ້ນ້ອງສາວເຈົ້າກໍໄດ້ ຂ້ອຍບໍ່ຍາກດອກຂ້ອຍນະ. ໂອ້ ປ້າໂທ້ ທາງເມືອເນາະ ລົດເຮົາລ້າງບັກໃໝ່ເນາະ ມາຖືກຂີ້ຕົມ ມີແຕ່ນ້ຳຂີ້ຕົມທັງນັ້ນ. ເອີ ຄ່ອຍໆໄດ໋ໂທງ ຢ້ານເດ້. ມັນຫາກະບໍ່ຄ່ອຍເຈືອກປານໃດເນາະ ເພາະວ່າເຮົາປ່ຽນຢາງນອກຢູ່ທາງຫຼັງເນາະ ຢູ່ຕີນຫຼັງເນາະ ເຮົາປ່ຽນຢາງນອກຢາງໃນ ປ່ຽນຢາງນອກຢາງໃນກະເບິດຫຼາຍແສນເຕີບ. ຮະ? ຄໍທາງໜ້າມັນຢາກຕີງເນາະ ຕີງມັນ. ໂອ້ ຂີ້ຕົມຂອງກ້າ ເຮົາຕ້ອງໂຄ້ງໄປເຮືອນນ້ອງແລ ແລ້ວກໍອອກໄປທາງພຸ້ນ ແລ້ວໄປທາງນັ້ນ. ແມ່ນ ທາງໄປທາງນີ້ ໄປທາງນີ້. ໂດຍ ໄປຢ້ຽມນ້ອງແຫຼເນາະ ໄອ້ທົງເນາະ. ໄປຢ້ຽມນ້ອງແຫຼ ໄປບອກວ່າເຮົາກໍບໍ່ໄດ້ໄປດົນແລ້ວ. ແມ່ນ ທາງເມືອເຮົາ ທາງເມືອກໍແບບນີ້ແຫຼະ ຄວາມມັນຍາກນະ. ກ້ອງກໍຢາກສັ່ນໆແດ່ເດີ ກໍຕ້ອງຂໍໂທດຂໍອະໄພ ເພາະວ່າທາງເມືອເຮົາ ຝົນຕົກ ເຊິ່ງເຮົາເລີຍບໍ່ໄດ້ໄປຖ່າຍຄລິບທາງໃດເນາະ. ແມ່ນ ເຮົາກໍເປົ້າໝາຍເຮົາຄືມາກອງຖ່ານຢ່າງດຽວນະ ບໍ່ໄດ້ໄປຫາຫຍັງ ມີແຕ່ໄປຫາໜໍ່ໝອກໜໍ່ໄມ້ເນາະ. ແມ່ນ ບໍ່ຢາກກິນປາແລ້ວ ເຮົາກໍໄປຫາໜໍ່ໄມ້ມາກິນຫັ້ນນະ. ແມ່ນ ປົນກັນໄປ. ແມ່ນ ເພາະວ່າປາເຮົາກໍມີຢູ່ ຢູ່ໃນຕູ້ນະ. ແມ່ນ ເພິ່ນແນມາ. ເຮົາກໍຢາກໄປໃສ່ເບັດຢູ່ ເພາະວ່າຝົນຕົກອັນນີ້ ໃສ່ເບັດກໍຢ້ານບໍ່ຄ່ອຍຢາກຖືກມັນນັ້ນນະ ເພາະວ່າເຄີຍໄປໃສ່ຍາມຝົນແລ້ວປາມັນບໍ່ຢາກກິນເບັດປານໃດ. ໂດຍ. ເຂົາວ່າຈັກໜ້ອຍແລ້ວກໍໄປໃສ່ເບັດນະຈະຖືກ. ໂດຍ. ເອົາສົດນຳເນາະ ປາຢູ່ໃນຕູ້ເຢັນໄດ້ກິນຫຼາຍມື້ນະ. ກິນທຸກມື້ນະ ເພາະວ່າຝົນຕົກ ບໍ່ໄດ້ພາກັນໄປໃສເນາະ ໄປໃສກໍຍາກ ກິນປາທຸກມື້ ປາໃນຕູ້ເຢັນທີ່ແມ່ທາງນ້ອງສາວຝາກມາໃຫ້. ຝົນກໍບໍ່ຍອມເຊົາອີ່ຫຼີນີ້. ແມ່ນ. ຝົນນີ້ແບບນີ້ແຫຼະເນາະ ໄປຫາຕັດພືດກໍຍາກເດ້ທຸກຄົນ ເຮົາພັດບໍ່ຄ່ອຍໄດ້ໃຊ້ເລື່ອຍປານໃດ ເຮົາກໍໃຊ້ຈັກເນາະ. ໂດຍ ເຮົາໃຊ້ຈັກເນາະ ຕັດພືດ. ເຮົາໃຊ້ຈັກຕັດແລ້ວມັນຍາກເດ້ ເລື່ອຍກໍມັນໃຊ້ຈັກຕັດຍາກເດ້ ຝົນຕົກນີ້. ຄົນອື່ນເຂົາກໍຍັງບໍ່ໄດ້ກອງຄືກັນແຫຼະ ຝົນຕົກແບບນີ້. ທາງປ້າບົນລາວຍັງບໍ່ໄດ້ກອງເລີຍ ຕື່ນມາເລີຍ. ເອົາດີໆເດີ. ລາວ ຄົງຕອນທີ່ເຮົາຂວາດຖານຢູ່ຫັ້ນນະ. ແມ່ນ ທາງປ້ານາງເພິ່ນກອງແລ້ວ ຕອນເຮົາຂວາດຖານແລ້ວເນາະ ແມ່ນ ເພິ່ນກອງແລ້ວກະ ເພິ່ນກໍຖົມເລີຍ ກອງແລ້ວ. ແມ່ນ ຕອນທີ່ເຮົາໄປອັນນັ້ນແຫຼະ ຕອນເຮົາໄປແກ່ພືດແກ່ຫຍັງແຫຼະ ປ້ານາງກໍໄປແກ່ນຳ ແລ້ວກໍລາວກອງເຕັມ ແລ້ວກໍລາວກໍຖົມເລີຍ. ຂອງເຮົາກໍຍັງບໍ່ໄດ້ກອງ ບໍ່ໄດ້ຝົນເລີ່ມມາເຕັມເລີຍ. ແມ່ນ. ມາທຸກມື້ເລີຍ ຝົນກໍໄດ້ ຝົນຕົກລິນທຸກມື້ເນາະ. ແມ່ນ ຝົນຕົກລິນບາດນີ້ ທາງຊຸມເຮົາກໍບໍ່ຄ່ອຍໄດ້ໄປໃສປານໃດດອກ. ແມ່ນ. ແຕ່ກ່ອນກໍເຮົາກໍບໍ່ໄດ້ໄປໃສ ນອກຈາກຫາຢູ່ຫາກິນ ເພາະວ່າຝົນຕົກມາກໍໄປຫັ້ນໄປນີ້ຍາກ. ໂອ້ ທາງໄປເຮືອນນ້ອງແຫຼເນາະ. ເອົາ ທາງນ້ອງທົງກໍແລ່ນເມືອຫານ້ອງເນາະ ຝົນຕົກລິນປ່ວຍໆຢູ່ນີ້ກໍໄດ້. ແມ່ນ. ກໍເລີຍເອົາຖ່ານນີ້ເມືອໃຫ້ນ້ອງແຫຼເພິ່ນ ເພາະວ່າຢ້ານນ້ອງແຫຼເພິ່ນບໍ່ມີຖ່ານດັງເນາະ. ໂດຍ ນ້ອງແຫຼເພິ່ນໜ້າຈະບໍ່ໄດ້ອັນເຮັດຖ່ານແຫຼະ ແມ່ເພິ່ນກໍຝົນຕົກໄປ ແມ່ເພິ່ນຄືຊິບໍ່ໄດ້ໄປໃສດອກ. ແມ່ນ ນ້ອງແຫຼເພິ່ນໂທມາແລ້ວມື້ເຊົ້າ. ບໍ່? ແມ່ນ ຂ້ອຍຖາມວ່າທາງແມ່ເພິ່ນບໍ່ໄດ້ໄປຕັດພືດບໍ່? ບໍ່ ນ້ອງແຫຼວ່າ. ໃຜຊິໄປໄດ້? ແມ່ນ. ຝົນຕົກເພິ່ນ. ໜາວພໍດີແຫຼະ ເພື່ອໄປຕັດຟືນ ເພື່ອຊິໄດ້ລົດໜຶ່ງ. ແມ່ນ. ທາງນ້ອງສາກໍຊິໄດ້ຈົບຄລິບແລ້ວເນາະ ເພາະວ່າຝົນກໍຕົກແຮງແລ້ວເນາະ ໂທລະສັບກໍປຽກຫຼາຍເນາະ ປຽກມາຕັ້ງແຕ່ຕາຖານຊິຮອດເຮືອນນ້ອງແຫຼແລ້ວເນາະ. ໂດຍ ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.